ອັນນ່າ ຄືແບບຢູ່ໃນເຂດຊົນນະບົດໝູ່ບ້ານຂອງຊຸນ້ອງນີ້ ແບບຄືສ່ວນຫຼາຍນີ້ອາຫານການກິນນີ້ໄດ້ຊື້ຢູ່ບໍ່ນ້ອງ ຫຼືວ່າແນວໃດ? ບໍ່ ຫາເອົາຕາມທຳມະຊາດ. ມື້ໃດຫາບໍ່ໄດ້ກໍບໍ່ໄດ້ກິນເນາະ. ແມ່ນ. ມື້ໃດຫາບໍ່ໄດ້ ໄດ້ກິນຫຍັງບັດນີ້? ເອົາ ກິນແຈ່ວ ຈ້ຳແຈ່ວ ຈ້ຳແຈ່ວໝາກເຜັດເອົາ. ເອົາ ເວົ້າສ່ວນຫຼາຍນີ້ເຄີຍໄດ້ກິນອາຫານຢູ່ບໍ່? ສ່ວນຫຼາຍເຄີຍໄດ້ກິນບໍ່ ຫຼືວ່າບໍ່ໄດ້ກິນ? ບາງເທື່ອກໍໄດ້ກິນ ບາງເທື່ອບໍ່ໄດ້ກິນ. ສ່ວນຫຼາຍ ກິນແຕ່ຜັກກັບໜໍ່ໄມ້. ຫຼັກໆນີ້ແມ່ນຫຍັງອາຫານນີ້? ເອົາ ໜໍ່ໄມ້ ໜໍ່ໄມ້. ແມ່ນ. ໜໍ່ໄມ້ກັບຜັກ. ໂອ້ ແມ່ນ. ຜັກນີ້ຄືອອກສວນແລ້ວກໍຫາເກັບມາເລີຍ. ແມ່ນ. ບໍ່ ສ່ວນຫຼາຍບໍ່ໄດ້ຊື້ຢູ່ຕະຫຼາດເນາະ. ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທກະໄດ້ມາຫານ້ອງສາວດີເພິ່ນເນາະພີ່ນ້ອງເນາະ ສາວໂສດພີ່ນ້ອງເອີຍ ສາວມືສອງເນາະພີ່ນ້ອງເນາະ. ລູກໜຶ່ງພີ່ນ້ອງເອີຍເນາະ. ເອົາ ສະບາຍດີ FC ເດີນ້ອງ. ສະບາຍດີ. ຢູ່ເຮືອນຜູ້ດຽວບໍ່ມື້ນີ້ນ້ອງ? ແມ່ນ. ໂອ້ ລູກໄປໃສແລ້ວນ້ອງ? ລູກນອນ. ນອນຢູ່ໃສ? ນອນຢູ່ຕາລາງ. ອໍ ນອນຢູ່ຕາລາງ ແມ່ນອນຢູ່ເທິງເຮືອນ. ແມ່ນ. ອໍ ພີ່ນ້ອງ ກິນເຂົ້າສວຍແລ້ວບໍ່ນ້ອງ? ກິນແລ້ວ. ພໍ່ແມ່ໄປໃສນ້ອງ? ແມ່ ພໍ່ແມ່ຮ້ອງໄຫ້ເບິດແລ້ວ. ແມ່ນ. ສະແດງວ່າບ່າວຜູ້ໄທມາແຕ່ລະເທື່ອນີ້ນ້ອງຢູ່ເຮືອນເນາະ. ແມ່ນ. ເພາະວ່າເອົາລູກ ບໍ່ມີຜູ້ເອົາລູກເນາະນ້ອງ. ແມ່ນ. ບ່າວຜູ້ໄທຂຶ້ນມາຢູ່ເທິງເຮືອນຂອງນ້ອງກະເຫັນນ້ອງເພິ່ນນອນຢູ່ພີ່ນ້ອງເອີຍເນາະ. ເມື່ອຍບໍ່ນ້ອງ? ເມື່ອຍ. ເມື່ອຍເນາະ ເມື່ອຍເອົາລູກບໍ່? ແມ່ນ. ໂອ້ ລູກນອນແລ້ວກະແມ່ກະນອນນຳເນາະ. ແມ່ນ. ບັດນີ້ພໍ່ມັນໄດ້ຊິນອນນຳໃຜ ບໍ່ມີພໍ່ເນາະ. ບໍ່ມີພໍ່. ໂອ້ ບໍ່ມີພໍ່ ຫາເອົາ ເປີດໃຈໃຫ້ FC ເນາະ ຖ້າຜູ້ໃດມັກກະມາເປັນໄດ້ເນາະນ້ອງເນາະ. ແມ່ນ ມາເປັນໄດ້ເດີ ມາເປັນພໍ່ຂອງລູກກໍໄດ້ເນາະ. ແມ່ນ. ເອີ ພີ່ນ້ອງເອີຍ ເພາະວ່ານ້ອງເພິ່ນກະເອົາລູກ ພີ່ນ້ອງເອີຍ ຢູ່ເຮືອນນີ້ລະເນາະ ເພາະວ່າເພິ່ນກະເປັນແມ່ຮ້າງລູກຕິດເນາະ ຫຼືວ່າລ້ຽງລູກຄົນດຽວຫັ້ນລະພີ່ນ້ອງເອີຍ. ມື້ນີ້ໝູ່ນ້ອງໄປໃສເບິດມື້ນີ້? ອອກສວນເບິດ. ອອກສວນເບິດລະ. ນ້ອງສະອັນກໍອອກບໍ່? ບໍ່ຮູ້ຄືກັນ ຢ້ານລາວໄປຕັກນ້ຳແລ້ວ. ອໍ ລາວໄປຕັກນ້ຳ. ສາວສະອັນ ເພາະວ່າອ້າຍແຊັດຫາລາວ ລາວບໍ່ອ່ອນເນາະ ເພາະວ່າອ້າຍວ່າໃຫ້ລາວຢູ່ເຮືອນ ພັດບໍ່ເຫັນນ້ອງເພິ່ນອ່ອນ ກະເລີຍໄດ້ມາຫານ້ອງສາວດີ. ເປັນຈັ່ງໃດ ຫຼັງຈາກອັນເປີດໃຈໃຫ້ FC ນີ້ ມີ FC ເພິ່ນໂທລົມນຳຢູ່ບໍ່ນ້ອງ? ມີຢູ່ບໍ່? ບໍ່ມີບໍ່? ມີ. ບໍ່ມີແລ້ວດຽວນີ້. ແມ່ນ. ບໍ່ມີຜູ້ຢາກລົມນຳແລ້ວບັດນີ້. ແມ່ນ. FC ກໍບໍ່ມີແລ້ວ. ບໍ່ມີ. ໂອ້ ວ່າ FC ເພິ່ນກະສົງໄສເພິ່ນກະຈັກແນວໃດເນາະ ຈັກຖືກໃຈຈັກບໍ່ຖືກໃຈເນາະນ້ອງເນາະ. ແມ່ນ. ຢ້ານເຂົາບໍ່ຖືກໃຈແຫຼະ ເຂົາບໍ່ຢາກລົມນຳ. ເອີ ຢ້ານ FC ເພິ່ນບໍ່ຖືກໃຈເນາະນ້ອງເນາະ. ແມ່ນ. ກະຫາໄປເລື້ອຍໆນ້ອງເນາະ ຫາຈົນເຈີເນາະ. ແມ່ນ. ຫາຈົນວ່າ ຈົນຮອດມື້ນັ້ນແຫຼະ ຈຶ່ງເປັນຂອງເຮົາເນາະພີ່ນ້ອງເນາະ. ກະຖ້າ FC ທ່ານໃດເນາະ ສົນໃຈກະທັກຫານ້ອງໄດ້ເນາະພີ່ນ້ອງເນາະ. ນ້ອງເພິ່ນກະມີຊ່ອງທາງຕິດຕໍ່ທາງເຟສນັ້ນລະພີ່ນ້ອງເນາະ. ມື້ຄືນນີ້ມີຜູ້ບ່າວມາຫຼິ້ນນຳບໍ່? ບໍ່ມີ. ນອນຕະຫຼອດ. ນອນຕະຫຼອດດຽວນີ້. ແມ່ນ ບໍ່ມີໃຜມາລົມນຳ. ບໍ່ໄດ້ຂາຍເຄື່ອງລະ ຂາຍ ຍັງຂາຍຄືເກົ່າ. ຂາຍຄືເກົ່າ. ຂາຍຄືເກົ່າ ແຕ່ບໍ່ມີຜູ້ມາເນາະ. ແມ່ນ. ໃຊ່ວ່ານ້ອງມຶກເພິ່ນວ່າເມົາມື້ຄືນນີ້. ບໍ່ຮູ້ນຳລາວ ຂ້ອຍບໍ່ໄດ້ກິນນຳລາວ. ອໍ ເຫັນສາວມຶກ ໄປຫາສາວມຶກ ເພິ່ນວ່າເຈັບຫົວຢູ່ເພິ່ນ. ຄິດວ່ານ້ອງກະໄປນຳສາວມຶກມື້ຄືນ. ບໍ່. ຕອນນີ້ນ້ອງສາວມຶກເພິ່ນກະກຳລັງມາພີ່ນ້ອງເອີຍ. ເພິ່ນກຳລັງມາເນາະ. ສະບາຍດີກ້ອງແດ່ນ້ອງ ນ້ອງມຶກ. ສະບາຍດີ. ເອີ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ. ສະບາຍດີ. ມາຫານ້ອງສາວມຶກຄືເກົ່າພີ່ນ້ອງເອີຍ ທີ່ FC ໂອ້ຍ ຫຼາຍໆ FC ຖາມຫາເນາະພີ່ນ້ອງເນາະ. ກໍຈະບີບຄືກັນ. ມີແຕ່ຫົວ ມີແຕ່ຫົວເກັ່ງເລີຍເນາະ ນ້ອງໝຶກ. ໂອ້ຍ ນ້ອງ ພີ່ນ້ອງເອີຍ ບໍ່ຮູ້ວ່າບໍ່ໄດ້ມາສອງສາມມື້ນີ້ ນ້ອງໆ ບໍ່ຮູ້ວ່າຍັງໂສດຫຼືບໍ່ ຫຼືວ່າແນວໃດ ກໍເຂົາກໍຊິຖາມກະເທີນໄດ້ມາ ພີ່ນ້ອງເອີຍ. ເປັນຈັ່ງໃດ ທັງສອງນ້ອງໆ ຍັງຄືເກົ່າບໍ່? ຍັງໂສດບໍ່? ໂສດຄືເກົ່າ. ໂອ້ ພີ່ນ້ອງເອີຍ ມາເທື່ອໃດກໍຍັງໂສດ ຍັງໂສດເນາະ ບ່າວຜູ້ໄທເນາະ. ແມ່ນ. ບໍ່ຮູ້ວ່າມາມື້ໜ້າຈັກວ່າບໍ່ໂສດບໍ່ຈັກ ເຮົາກໍຊິໄດ້ຖາມຢູ່ນີ້ຕະຫຼອດແຫຼະ ພີ່ນ້ອງເອີຍ. ມື້ນີ້ເພິ່ນມາຫຼິ້ນນຳກັນຕັ້ງແຕ່ມື້ເຊົ້າພຸ້ນບໍ່ ຫຼືຫາກໍມານີ້? ມາແຕ່ເຊົ້າພຸ້ນ ມາຫຼິ້ນນຳກັນ ມາແຕ່ເຊົ້າພຸ້ນ. ໂອ້ ບໍ່ແມ່ນ ວ່າມານອນແຕ່ຄືນນີ້ ມັນບໍ່ຈັກມາຖ້າຜູ້ບ່າວນີ້ ຢ້ານຄ້າງເຕັມຄືນພຸ້ນເນາະ. ເພາະວ່າຕອນນີ້ເຮົາຢູ່ເຮືອນຂອງນ້ອງລີ ພີ່ນ້ອງເອີຍ ແລ້ວກະນ້ອງໝຶກເພິ່ນມາຫຼິ້ນນຳກັນ. ເຮືອນບໍ່ໄດ້ໄກກັນເນາະ ບ່າວຜູ້ໄທເນາະ. ແມ່ນ ປະມານ 500 ແມັດ ເຮືອນໃກ້ໆກັນ. ໂອ້ ສຽງບັກກະລິງງົວ ພີ່ນ້ອງເອີຍ. ອັນນ່າ ນ້ອງທັງສອງນີ້ ແບບວ່າຖ້າມີຜູ້ມັກ ແບບຜູ້ຢາກພ້ອມຢາກແຕ່ງງານນີ້ ພ້ອມແຕ່ງຢູ່ບໍ່ນ້ອງ? ພ້ອມເອົາແລ້ວບໍ່? ພ້ອມແລ້ວບໍ່? ໂດຍ. ພ້ອມແລ້ວເນາະ. ຄືຊິພ້ອມແລ້ວເນາະ ອາຍຸເຕັມ 18 ປີແລ້ວ ພີ່ນ້ອງເອີຍ. 18 ປີ ເຂົາເຈົ້າວ່າເຂົາເຈົ້າເຖົ້າແລ້ວເນາະ. ແຕ່ທາງລາວລຸ່ມເຮົານີ້ ເຂົາຖືວ່າຍັງທຳມະດາຢູ່ ພີ່ນ້ອງເອີຍ. ພໍດີງາມ ພໍດີເຕັມຊາວເນາະ. ແມ່ນ ຖືວ່າ ແມ່ນ ຖ້າເອົາ ຫຼືວ່າທາງອື່ນມາເອົາ ຫຼືວ່າທາງນອກທາງນາມາເອົາ ກໍບໍ່ໄດ້ຜິດກົດໝາຍ ພີ່ນ້ອງເອີຍ. ຖ້າສາມາດ ຫຍັງເຂົາເອີ້ນ ສາມາດເອົາໄດ້ ເອົາໄດ້ເນາະ ຖືກກົດໝາຍວ່າຊີ້ຊະ. ແມ່ນ ໆ ຖ້າວ່າຕ່າງປະເທດເພິ່ນກະ ຕັດສັນຊາດລະ. ຕັດຊາດມາຢູ່. ກໍຖືວ່ານ້ອງໆເພິ່ນກໍພ້ອມແຕ່ງ ພ້ອມໄປຢູ່ນຳແຫຼະ ພີ່ນ້ອງເອີຍ. ຊິລອງຖາມນ້ອງໆເພິ່ນເນາະ ເພາະວ່າທາງນອກເຮົາບໍ່ຮູ້ວ່າປະເພນີເພິ່ນເປັນແນວໃດ ພີ່ນ້ອງ. ຫຼັງຈາກທີ່ວ່າແຕ່ງງານກັບຜົວໄປແລ້ວ ເຮົາສາມາດໄປຫຼິ້ນບ່ອນອື່ນບ່ອນຫຍັງໄດ້ບໍ່ນ້ອງ ໆ? ບໍ່ໄດ້. ແບບ ບໍ່ໄດ້ ແບບເອົາຜົວແລ້ວຈະວ່າບໍ່ໄດ້ບໍ່? ແມ່ນ ບໍ່ໄດ້. ເອົາ ສົມມຸດວ່າມີຜູ້ບ່າວມາລົມມາຫຍັງນີ້ຊະ? ກໍບໍ່ໄດ້ ບໍ່ໄດ້ເນາະ. ບໍ່ລົມ. ໂດຍ. ເອົາແບບລັກສະນະ ສົມມຸດວ່າເນາະ ໜຸ່ມໄທໜຸ່ມລາວແບບຕ່າງປະເທດເພິ່ນໄປເຮັດວຽກແລ້ວ ໃຫ້ຢູ່ລໍຖ້ານີ້ ເວລາມີຜູ້ມັກເຮົາ ຫຼືວ່າເຮົາມັກເຂົາກໍໄດ້ບໍ່? ເຮົາກໍຈະອັນນີ້ບໍ່? ໃຫ້ເຂົາມາຫຼິ້ນມາຫຍັງບໍ່? ບໍ່ນ້ອງໝຶກ ໄດ້ຢູ່ບໍ່? ໄດ້ເນາະ. ເປີດໄຟ ໄຟດັບ. ບໍ່ດັບບໍ່? ຄິດວ່າອັນນັ້ນເນາະ ສະແດງວ່າຜິດຮີດເຮົາເລີຍເນາະ ຄັນວ່າເຮົາແຕ່ງງານແລ້ວອີ່ຫຍັງແລ້ວ ເຮົາໄປ ໄປຫຼິ້ນໄປຫຍັງ ຫາກິນຈັ່ງຊີ້ເນາະ ແມ່ນບໍ່ນ້ອງໝຶກ? ໄປຫຼິ້ນບໍ່ໄດ້ເນາະ. ແບບວ່າເຮົາ ຖ້າວ່າເຮົາ ແບບວ່າເມຍນອກໃຈຜົວນີ້ ໄດ້ບໍ່? ບໍ່ໄດ້. ຖ້າຜົວນອກໃຈເມຍໄດ້ຊະ ໄດ້. ໄດ້ບໍ່? ຖ້າຜົວນອກໃຈເມຍນີ້ໄດ້ແມ່ນບໍ່? ໄດ້ ໄດ້ເນາະ. ບ່າວຜູ້ໄທເຄີຍໄດ້ຍິນຢູ່ພີ່ນ້ອງເອີຍ ແຕ່ວ່າເນາະ ຖ້າວ່າແຕ່ງງານກັນແລ້ວ ບ່າວໄກ່ ເມຍນີ້ບໍ່ສາມາດນອກໃຈຜົວໄດ້. ບໍ່ສາມາດມີຄົນອື່ນ. ແມ່ນໆ ຖ້າວ່າຜົວນີ້ສາມາດຫຼິ້ນໄດ້. ແບບນັ້ນແມ່ນບໍ່ນ້ອງດີ? ແມ່ນ. ໂອ້ ແມ່ນເນາະ ສົມພໍ ເພາະວ່າບໍ່ເຫັນວ່າທາງຊົນເຜົ່າ ຫຼືວ່າທາງນອກນີ້ ບໍ່ເຫັນວ່າໄດ້ຜົວສອງຈັກເທື່ອເນາະ. ແມ່ນໆ ຜູ້ຍິງ ມີບໍ່ໄດ້ຜົວສອງ? ບໍ່ມີ ບໍ່ມີ ມີແຕ່ຜົວ ມີແຕ່ທາງຜົວໄດ້ເມຍສອງເນາະ. ແມ່ນ ເມຍສອງເມຍສາມ ພີ່ນ້ອງເອີຍ. ກໍຖືວ່າຈັກຊິວ່າແນວໃດກະ ແນວໃດກັບທາງຜູ້ຍິງເພິ່ນເສຍປຽບເນາະ. ເສຍປຽບຫຼາຍເນາະ ເພາະວ່າຫຼັງຈາກແຕ່ງງານກັນໄປເອົາກັນໄວ້ແລ້ວ ບໍ່ສາມາດແບບໄປຫາຫຼິ້ນຫາທ່ຽວ ຫຼືວ່າມັກຜູ້ອື່ນໄດ້ນະ ຕ້ອງໄດ້ຊື່ສັດກັບຄວາມຮັກແມ່ນບໍ່? ແມ່ນ. ນ້ອງດີແມ່ນບໍ່? ແມ່ນ. ຄືວ່າບໍ່ຢາກຍິ້ມປານໃດ ແມ່ນຢູ່ບໍ່ ເວົ້າໄທ? ແມ່ນບໍ່ນ້ອງ? ແມ່ນ. ໂອ້ ສະແດງວ່າຜູ້ຍິງນີ້ເສຍປຽບອີ່ຫຼີນ້ອງເນາະ. ໂດຍ. ໄປຫຼິ້ນໄປກິນນີ້ກໍບໍ່ໄດ້ໄປຫຼິ້ນເນາະ ບໍ່ຄືຜົວແມ່ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ເອົາຜົວໄປນີ້ທຸກບໍ່ຕາມວ່າ? ຄິດວ່າຄັນ ທຳມະດາ ທຳມະດາບໍ່? ອີງຕາມເນາະ. ແມ່ນ. ບາງຄົນກະຜົວກະມັກຫຼິ້ນມັກກິນກະມີ ຜູ້ບາງຄົນກະດີກະມີເນາະ. ແມ່ນ. ຄັນຖືກ ສະແດງວ່າຖືກຜົວດີນະດີເນາະ. ໂດຍ. ຖືກຜົວບໍ່ດີກະປະໃຫ້ແຕ່ເມຍເຮັດໄຮ່ເຮັດສວນຜູ້ດຽວແມ່ນບໍ່? ແມ່ນ. ພີ່ນ້ອງເອີຍ ສະຫຼຸບລວມໆກໍຄືວ່າເພິ່ນ ຫຼັງຈາກທີ່ວ່າແຕ່ງງານແລ້ວ ບໍ່ຕ້ອງວ່າຢ້ານທາງເພິ່ນນອກໃຈພີ່ນ້ອງ ຫຼືວ່າມີຄົນອື່ນ ເພາະວ່າທາງຮີດທາງຄອງເພິ່ນນີ້ ເພາະວ່າມັນເປັນຮີດເນາະ. ບໍ່ສາມາດນອກໃຈໄດ້ເນາະ. ຖ້າວ່າເຮັດຜິດຮີດເດ້ ທາງຜູ້ຍິງເຮົານີ້ເປັນແນວໃດບັດນີ້? ມັນເປັນຫຍັງເນາະ ຄັນວ່າຜູ້ຍິງເຮັດຜິດນີ້ ສົມມຸດວ່າຜູ້ຍິງນີ້ໄປນອກໃຈຜົວ ໄປນອນນຳຜູ້ບ່າວຊີ້ ມັນເປັນແນວໃດເນາະ? ຄະລຳ ຄະລຳ. ຄະລຳໃນແບບໃດ? ມັນເປັນຫຍັງເດ້ຄະລຳ? ເປັນ ປັນຫຍັງຢູ່ໃນເຮືອນໃນຊານ? ເປັນໄຂ້ ເປັນໄຂ້ ໄຂ້ເປັນໜາວບໍ່? ໂອ້ ເປັນໄຂ້ເປັນໜາວອອກເນາະ. ບໍ່ໄດ້ຈ້ຳ ບໍ່ໄດ້ຈ້ຳອີ່ສັງບໍ່ຊັ້ນ ຫຼືວ່າຈັ່ງໃດ? ເຮົາຕ້ອງໄດ້ມາແກ້ອີກ. ແມ່ນ ແກ້ຮີດແລ້ວ ເອົາຫຍັງແກ້ນະ? ງົວ ງົວກໍໄດ້ ຄວາຍກໍໄດ້ ແບ້ກໍໄດ້. ໂອ້ ແຕ່ສ່ວນຫຼາຍມີແຕ່ງົວ ມີແຕ່ງົວເຂົ້າມາແກ້. ແມ່ນ ໂອ້ ຕ້ອງໄດ້ເສຍງົວແລ້ວເນາະ. ສົມມຸດວ່າເມຍນີ້ໄປລັກນອນນຳຜູ້ບ່າວຢູ່ບ້ານອື່ນ ກໍເປັນໄຂ້ໂລດບໍ່? ແມ່ນ ຮູ້ແລ້ວເນາະ. ໂອ້ ທາງເຮືອນນີ້ຮູ້ແລ້ວເນາະ ແບບມັນຮູ້ ມັນບອກເນາະ ຈັ່ງໃດເນາະ. ໂອ້ ຖືວ່າຮີດເພິ່ນນີ້ກໍແຮງເດີພີ່ນ້ອງເອີຍ. ບ່າວຜູ້ໄທ ບ່າວຜູ້ໄທກໍຢາກໄດ້ຢູ່ເມຍແບບນີ້ ເມຍຈິງຈັງມື້ນີ້ ເມຍຈິງໃຈ ຈິງຈັງເນາະ ຊື່ສັດ ຊື່ສັດ ມີແຕ່ຜົວໄປນອນຜູ້ສາວເສີຍພີ່ນ້ອງເອີຍ. ຄັນຜົວໄປນອນນຳຜູ້ສາວແລ້ວບໍ່ເປັນຫຍັງບໍ່? ບໍ່ເປັນຫຍັງ ບໍ່ເປັນຫຍັງອີກ. ໂອ້ ຄັກຄືກັນພີ່ນ້ອງເອີຍ. ຢາກເອົາຈັກສອງຄົນເດ້ບ່າວຜູ້ໄທ. ເສຍໃຈບ່າວຜູ້ໄທຢູ່ແບບນີ້ພີ່ນ້ອງເອີຍ. ບໍ່ ຢອກພີ່ນ້ອງ ພີ່ນ້ອງເອີຍ ບໍ່ກ້າເອົາແລ້ວສອງສາມພີ່ນ້ອງເອີຍ. ເອົາຜູ້ດຽວກໍພໍແລ້ວເນາະ. ຄົນດຽວກໍຢ້ານລ້ຽງບໍ່ກຸ້ມວ່າ. ຜູ້ດຽວກໍຂໍແຕ່ເພິ່ນຈິງຈັງກໍພໍລະ. ຕ້ອງໄດ້ແມ່ນ ຖ້າວ່າຜູ້ຍິງນອກໃຈແລ້ວຕ້ອງໄດ້ເສຍງົວເສຍຄວາຍເນາະ ແກ້ຮີດ. ແມ່ນ. ບັດຫຼັງຈາກນັ້ນນີ້ແຫຼະ ປະໄດ້ຮ້າງກັນແລ້ວບັດນີ້ເນາະ ຈັ່ງໃດ? ມີເສຍໃຫ້ກັນຢູ່ບໍ່? ປະຮ້າງກັນ. ບາງຄົນກໍເສຍ ບາງຄົນກໍບໍ່ເສຍ. ອໍ ຄັນແບບອັນນັ້ນເດ້ ແບບເພິ່ນແບບ ສົມມຸດວ່າບໍ່ຮັກບໍ່ມັກ ແລ້ວເພິ່ນມາສົ່ງແລ້ວບໍ່? ບໍ່ ມີແຕ່ຕີ ແລ້ວກໍໃຫ້ເມືອໂລດແບບນັ້ນ. ອໍ ສ່ວນຫຼາຍແມ່ນຕີຮ້າຍ ແລ້ວກໍຍ່າງເມືອເອງເລີຍ. ແມ່ນ ແບບບໍ່ມີການເມືອສົ່ງເນາະ. ແມ່ນໆ ສ່ວນຫຼາຍນີ້ຄັນຜິດກັນນີ້ຢູ່ ໂອ້ ເຂດບ້ານນອກນີ້ເຫັນເຂົາຍ່າງກ່ອນເລີຍ ຕາມທາງ. ແມ່ນແຫຼະ ຄັນຍ່າງເມືອ ຄັນຫອບເຄື່ອງຫອບຂອງຍ່າງເມືອແລ້ວແມ່ນໂລດ. ແມ່ນໆ ເຂົາເຈົ້າບໍ່ໄດ້ມາສົ່ງໃດ. ແມ່ນບໍ່ ນ້ອງເມິກຄືວ່າຢູ່? ແມ່ນບໍ່ ນ້ອງເມິກ? ນີ້ແຫຼະເພິ່ນອາລົມດີເນາະ. ຕອນນີ້ຍັງຈິງຈັງ ເພິ່ນຫົວນະ. ຖ້າຜູ້ໃດໄດ້ນ້ອງເມິກໄປນີ້ກັບນ້ອງດີໄປນີ້ ຖືວ່າໂຊກດີພີ່ນ້ອງເອີຍ ເພາະວ່າຮີດຂອງເຂົາເຈົ້າແມ່ນບໍ່ສາມາດ ແມ່ນໆ ບໍ່ສາມາດນອກໃຈຜູ້ຊາຍໄດ້ພີ່ນ້ອງເອີຍ. ມີແຕ່ຜູ້ຊາຍນອກໃຈເມຍໄດ້. ໂອ້ ພີ່ນ້ອງ ເມຍ ຜູ້ຊາຍຢາກມີເມຍສອງເມຍສາມກໍໄດ້ເນາະ. ແມ່ນ ຕາມຄວາມໄຫວຄວາມພ້ອມຂອງຝ່າຍຊາຍເນາະ. ຖ້າສົມມຸດວ່າເອົາແຕ່ງໄປແລ້ວ ຜູ້ຊາຍຢາກເອົາເມຍເພີ່ມອີກກໍໄດ້ບໍ່? ສົມເຈົ້າກັບອັນນີ້ບໍ່ ຫຼືວ່າເປັນແບບໃດ? ບໍ່ໄດ້ ບໍ່ໄດ້ ບໍ່ໄດ້ເນາະ. ບໍ່ໄດ້ເນາະ. ເອົາເພີ່ມບໍ່ໄດ້ເນາະ. ແຕ່ວ່າເຂົາຫຼິ້ນນີ້ຫຼິ້ນໄດ້. ຫຼິ້ນບໍ່ໃຫ້ແຫຼະ ແຕ່ຂ້ອຍຢາກໄປກໍຫ້າມບໍ່ໄດ້ເນາະ. ຄົນໃຫຍ່ແລ້ວໃຜຊິຫ້າມໄດ້? ອໍ ສົມມຸດວ່າແບບເຂົາແບບບໍ່ສົນເລີຍນະເນາະ. ຄັນຢາກໄປກໍໄປເນາະ ຢາກຢູ່ກໍຢູ່. ແມ່ນໆໆ. ຫ້າມຢູ່ ແຕ່ຫ້າມເຂົາບໍ່ຟັງນະ ປ່ອຍເລີຍ. ອໍ ປ່ອຍເອົາສອງສາມເລີຍ. ເຮັດແນວໃດບັດນີ້ ເວລາເອົາສອງສາມນີ້ ເຮັດແນວໃດຊິແບ່ງເວລາບໍ່? ເມືອ ເຮົາເມືອ ເຮືອນແມ່ເຮົາອີກ. ແບບຄັນນ້ອງມຶກນີ້ ຄັນຄວາມໃນໃຈຂອງນ້ອງມຶກນີ້ ຄັນວ່າຜົວເອົາເມຍສອງນີ້ຢາກເມືອເນາະ ນ້ອງເນາະ. ແມ່ນ. ອໍ ເພາະເຮົາຢ້ານຢູ່ນຳກັນບໍ່ໄດ້ ເຮົາເປັນຄົນໃຈຮ້າຍເດ້. ນ້ອງ ຕ້ອງໄດ້ມີ ຄັນວ່າເອົາແຕ່ຂ້ອຍກໍຕ້ອງມີແຕ່ຂ້ອຍເນາະ. ແມ່ນ. ເພິ່ນຢ້ານແບ່ງວຽກກັນບໍ່ຖືກ ພີ່ນ້ອງເອີຍ ສົງໄສ. ບັດນ້ອງດີເດ້ຊະ ບັດນ້ອງດີນີ້ເອົາຜົວສອງ ສົມມຸດວ່າເອົາສອງຄົນນີ້ໄດ້ບໍ່? ສົມມຸດວ່າຜົວບໍ່ຟັງນີ້ບໍ່ໄດ້ ບໍ່ໃຫ້ເອົາ ປະເລີຍຄືກັນນ້ອງມຶກບໍ່ ຫຼືວ່າຢາກປະເນາະ? ຄືກັນກໍປະແຫຼະ. ປະເລີຍເນາະ ສະແດງວ່າ ແມ່ນແຫຼະເນາະ ສະແດງວ່າເພິ່ນກໍຢາກໃຫ້ມີແຕ່ເພິ່ນຜູ້ດຽວຄືກັນ ພີ່ນ້ອງເອີຍ. ແມ່ນໆ. ທັງຊາຍທັງຍິງຫັ້ນແຫຼະ ບໍ່ຢາກໃຫ້ນອກໃຈຊື່ສັດຕໍ່ກັນເນາະ. ແມ່ນ. ຮັກສ່ວນຫຼາຍນີ້ ບໍ່ໄກ ອັນຄົນເຂດ ຢູ່ແຖວເຂດຊົນນະບົດນີ້ ເຂົາເອົາເມຍສອງໄດ້ນະ. ສ່ວນຫຼາຍກໍເຫັນເນາະ. ແມ່ນໆ ເອົາເມຍສອງ ຈັກເຂົາເຈົ້າແບ່ງເວລາປານໃດ. ບໍ່ ເຮັດແນວໃດເຂົາຈັ່ງຢູ່ນຳກັນໄດ້? ເອົ້າ ໃນບ້ານໄດ້ມີ ໃນບ້ານໄດ້ມີບໍ່? ມີ. ມີບໍ່? ແບບເຈົ້າເຫັນແບບເຂົານອນນຳກັນເລີຍບໍ່ ຫຼືວ່າແບ່ງນອນຄົນລະບ່ອນ? ຂ້ອຍຍັງບໍ່ຮູ້ເລີຍ ບໍ່ຮູ້ເລີຍເນາະ. ແມ່ນ. ເອົາ ຢ້ານວ່າໄດ້ຍິນເຂົາເວົ້າວ່າ ສົມມຸດວ່າແບ່ງຫ້ອງບໍ່ ຫຼືວ່ານອນຫ້ອງດຽວກັນຫັ້ນນະ. ບໍ່ຮູ້ຄືກັນ. ສ່ວນຫຼາຍນີ້ແຖວນ້ອງນີ້ຢ້ານເພິ່ນນອນບ່ອນດຽວກັນບໍ່ ນ້ອງບ່າວຜູ້ໄທເອີຍ? ແມ່ນ. ວ່າຈັ່ງໃດ ຫຼືວ່າຕ້ອງໄດ້ແບ່ງຄົນລະຫ້ອງບໍ່? ຄືເຫັນຂຶ້ນຫຼາຍໆເຮືອນນີ້ ຄື ອ້າຍຂໍອະນຸຍາດຖາມ ຄືພໍ່ແມ່ນ້ອງເນາະ ເຂົາເຈົ້ານອນນຳກັນບໍ່ ຫຼືວ່າຜົວນອນບ່ອນໜຶ່ງ ເມຍນອນບ່ອນໜຶ່ງ ຫຼືວ່ານອນນຳກັນເລີຍ? ນອນນຳກັນເລີຍ. ອໍ ນອນນຳກັນເລີຍເນາະ. ຢ້ານວ່າຄິດວ່າເມຍນອນໃນແລ້ວຜົວນອນນອກຫັ້ນນະ. ບໍ່ໄດ້ແລ້ວແບບນັ້ນ. ບໍ່ແມ່ນເນາະ. ອໍ ຢ້ານຂາດວຽກຂາດງານເນາະ. ໂອ້ ສະແດງວ່າບໍ່ໄດ້ເດີພີ່ນ້ອງເອີຍ ຖືໄວ້. ສະແດງວ່ານອນນຳກັນເລີຍເນາະ. ທາງນ້ອງດີກັບນ້ອງມຸກພຸ້ນນະ ບໍ່ໄດ້ໄດ້ນອນແຍກກັນນະ ເພາະວ່າເຈົ້າໜ້າຊິບໍ່ໄດ້ວຽກພຸ້ນນະ. ເຮັດ ຮັດແຕ່ເອົາໄດ້ແຕ່ວຽກກາງເວັນ ບໍ່ເອົາໄດ້ ເພິ່ນວ່າວຽກກາງຄືນບໍ່ໄດ້ ຕ້ອງໄດ້ນອນນຳກັນຕະຫຼອດວ່າ. ສະແດງວຽກກາງຄືນນີ້ຕ້ອງໃຫ້ໄດ້ເນາະນ້ອງເນາະ. ແມ່ນ. ຖ້າວ່າໄດ້ປະມານ ເຮັດກໍປະມານ ຄືວ່າເຮັດໄຮ່ກໍສອງສາມຜືນພຸ້ນແຫຼະເນາະ ສອງສາມແຜ່ນພຸ້ນແຫຼະ ຈັ່ງໄດ້. ຖ້າບໍ່ໄດ້ລະກໍໄຫ້. ໂອ້ ໂອ້ຍ ຕ້ອງຄົນຕ້ອງເກັ່ງແດ່ເດີພີ່ນ້ອງເອີຍ. ສະແດງວ່າຄຶກຄັກອີ່ຫຼີເດ້. ຕ້ອງຄຶກຄັກ ທັງວຽກກາງຄືນກາງເວັນບໍ່ໃຫ້ຂາດ ເພິ່ນວ່າ. ວຽກບໍ່ເຮັດບໍ່ໄດ້. ເຮັດແຕ່ວຽກ ວຽກບໍ່ເຮັດ ຄືຈັນແທນເພິ່ນເວົ້າພີ່ນ້ອງເອີຍ. ຕ້ອງໄດ້ຄົບທຸກຢ່າງຫັ້ນແຫຼະ ແຕ່ວ່າຫຼັກໆກະເພິ່ນຊື່ສັດເລື່ອງຄວາມຮັກຫັ້ນແຫຼະ ທາງຜູ້ສາວທາງນອກ ຫຼືວ່າຊົນເຜົ່າເພິ່ນ ຄືວ່າເລື່ອງຄວາມຮັກນີ້ເພິ່ນຊື່ສັດ ບໍ່ເຄີຍວ່ານອກຈອກນອກໃຈ ຫຼັງຈາກທີ່ວ່າແຕ່ງງານໄປແລ້ວ ໃຫ້ໝັ້ນອົກໝັ້ນໃຈໂລດ ເຊື່ອໃຈເພິ່ນ ເພາະວ່າຖ້າວ່າເພິ່ນນອກໃຈແລ້ວເປັນແນວໃດບໍ່ ຜູ້ໄທ ເພິ່ນອັນນັ້ນບໍ່? ເປັນໄຂ້ເປັນຫຍັງຢູ່ໃນເຮືອນ ເປັນໄຂ້ເປັນໜາວເນາະ. ແມ່ນໆ ບໍ່ສະບາຍເລີຍນະ ຢູ່ໃນເຮືອນນະ ຕົວຢ່າງວ່ານະ ຖ້າວ່າເມຍນອກໃຈ ສະແດງວ່າມີຜູ້ເປັນໂລດຢູ່ໃນເຮືອນ ແມ່ນບໍ່ນ້ອງດີ? ແມ່ນ. ມີບໍ່ເຖິງຂັ້ນທີ່ວ່າໄປໂຮງໝໍໂຮງຫຍັງ? ມີ ບາງຄົນກໍມີ ແຕ່ບໍ່ເຄີຍເຫັນຈັກເທື່ອ. ແຕ່ໄດ້ຍິນເຂົາເຈົ້າເວົ້າ. ໄດ້ຍິນເຂົາເຈົ້າ ສ່ວນໜ້ອຍຕິເນາະ ຈັ່ງເປັນເນາະແບບນັ້ນ. ໂອ້ ສ່ວນຫຼາຍແມ່ນຜູ້ຍິງເຂົາບໍ່ກ້ານອກໃຈດອກເນາະ. ແມ່ນ. ຄັນແບບນີ້ມັນ ຖ້າວ່ານອກໃຈແລ້ວມັນເປັນແລ້ວ ເຮົາບໍ່ກ້ານອກເນາະ. ແມ່ນ. ອັນນ່າ ຊຸນ້ອງແບບເອົາຜົວນີ້ ວຽກແຕ່ລະມື້ແບບຜູ້ຍິງນີ້ວຽກຫຍັງຫຼັກໆເນາະ ແບບເຮັດຫຍັງ? ວຽກຜູ້ຊາຍກັບຜູ້ຍິງນີ້ແຕກຕ່າງກັນບໍ່? ວຽກຕ່າງກັນບໍ່? ແມ່ນ ຕ່າງ. ຄືວ່າເຫັນແຕ່ລະບ່ອນ ຄືວ່າຜູ້ຍິງໜັກແທ້ເນາະ ວຽກເນາະ. ຜູ້ຍິງນີ້ໜັກບໍ່ນ້ອງ? ໜັກ ເມື່ອເຮັດວຽກຕ້ອງ ສ່ວນຫຼາຍ ໜຶ້ງເຂົ້າອີກ ໜຶ້ງເຂົ້າ ເຮັດກິນ ແລ້ວກໍຕຳເຂົ້າ. ແມ່ນ. ຕັກນ້ຳເນາະ. ແມ່ນ. ຜົວນີ້ຢູ່ບໍ່? ຜົວນີ້ມີແຕ່ອອກໄຮ່ນຳຊື່ໆເນາະ. ແມ່ນ. ແລ້ວຫຼັງຈາກມານະກໍຢູ່ເນາະ ນອນແມ່ນບໍ່? ນອນ. ແມ່ນ. ໂອ້ ສະແດງວ່າຊຸນ້ອງນີ້ເຮັດຕະຫຼອດເນາະ. ແມ່ນ. ມີແຕ່ວຽກຫຼັກໆ ຜົວໃນຍາມກາງຄືນບໍ່? ແບບມີແຕ່ກາງຄືນ ແລ້ວກະຖາງໄຮ່ເນາະ ຖາງໄຮ່ນີ້ຜົວເນາະ. ກາງຄືນສຳຄັນບໍ່? ເມຍນີ້ສ່ວນຫຼາຍບໍ່ໄດ້ຖາງເນາະ. ແມ່ນ. ແມ່ນບໍ່? ຖາງຄືກັນ. ໄປນຳກັນບໍ່? ຖາງບໍ່? ຖາງຄືກັນ. ບ່ອນໃດເຮັດບໍ່ໄດ້ກໍໃຫ້ຜົວເຮັດ. ໂອ້ ຕ້ອງຄອຍແກ້ໄວ້ເນາະ. ຄືຕົວຢ່າງວ່າວຽກກາງຄືນນີ້ ເຮົາເມຍເຮັດບໍ່ໄດ້ກໍໃຫ້ຜົວເຮັດເນາະ. ແມ່ນບໍ່? ແມ່ນບໍ່ນ້ອງ? ແມ່ນ. ໂອ້ ສະແດງວ່າວຽກກາງເວັນນີ້ແນວໃດກໍມີແຕ່ເມຍໜັກເນາະ. ເມຍໜັກ. ກາງຄືນນະມີແຕ່ຜົວໜັກເນາະ ວຽກກາງຄືນເນາະ. ວຽກກາງຄືນແຕ່ຜົວໜັກ. ບໍ່ໃຊ່ກໍໄດ້ບໍ່? ໂອ້ ພີ່ນ້ອງເອີຍ. ເອົາ ຖາມໄປຫັ້ນລະພີ່ນ້ອງເອີຍ ພໍໄດ້ຫົວ. ຖາມໄປຫຍອກໄປນີ້ແຫຼະ. ພໍໃຫ້ນ້ອງມຶກຫົວພີ່ນ້ອງ ນ້ອງມຶກນີ້ຫົວເກັ່ງໆ ພີ່ນ້ອງ. ກໍຖືວ່າວຽກໜັກພໍສົມຄວນເນາະ ບ່າວໄທເນາະ. ແມ່ນໆ. ຫຼັງຈາກ ຜູ້ຊາຍກໍໜັກຄືກັນ ແຕ່ຕ່າງ ຕ່າງກັນເນາະ. ໜັກແບບໃດເອົາ ຜູ້ຊາຍເອົາ? ຄັນເຂົາເຮັດໄດ້ ບາງເທື່ອເຂົາກໍເຮັດ ແຕ່ວຽກຜູ້ຍິງເຂົາເລີຍບໍ່ໄດ້ເຮັດ. ເຂົາບໍ່ເຮັດເລີຍເນາະ. ແມ່ນ. ພວກຜູ້ຍິງນີ້ ສະແດງວ່າຜູ້ຍິງໜັກຫັ້ນແຫຼະ ເພາະວ່າຫຼັກໆເນາະ ບ່າວໄກ່ເນາະ. ຫຼັກໆກໍສ່ວນຫຼາຍຜູ້ຍິງໜັກເນາະ. ແມ່ນ. ເຂົາເຮັດຄືກັນ ບາງເທື່ອ ຕຳເຂົ້ານີ້ກໍເຄີຍຕຳບໍ່? ເຄີຍ. ເຄີຍຄືກັນ. ຜົວເຄີຍບໍ່ຕຳ? ເຄີຍ ບາງບ່ອນເຄີຍ. ບາງບ່ອນກໍເຄີຍ. ຢູ່ບ້ານນ້ອງເຄີຍຜູ້ຊາຍຕຳເຂົ້າ. ເຄີຍບ້ານນ້ອງ ມີຄືກັນ. ແມ່ນ. ໂອ້ ແຕ່ບໍ່ຫຼາຍ. ສະແດງວ່າຄົນຮັກເມຍອີ່ຫຼີບໍ່ ຈັ່ງເຮັດນັ້ນນະ? ແມ່ນ. ໂອ້ ແມ່ນໆເລີຍພີ່ນ້ອງເອີຍ ສ່ວນໜ້ອຍຊິມີຜູ້ຊາຍຕຳເຂົ້າ ເບິ່ງໄປຫຼາຍໆບ່ອນເນາະ ຄືວ່າທ່ານຜູ້ຊົມເພິ່ນເຫັນນີ້ແຫຼະວ່າ ແຕ່ລະບ່ອນສ່ວນໜ້ອຍຜູ້ຊາຍຊິຕຳເຂົ້ານຳ ບ່າວໄທເນາະ. ແມ່ນໆ. ແຕ່ເຮົາເກີດ ເຮົາມາ ບໍ່ແມ່ນເຮົາເກີດມາ ເຮົາມາເຫັນແຖວນີ້ ເຮົາເລາະນີ້ ບໍ່ເຄີຍເຫັນນະ ບໍ່ເຄີຍເຫັນເນາະ ຜູ້ຊາຍຕຳເຂົ້າ. ສະແດງວ່າຜູ້ນັ້ນນັ້ນ ກິນໂລດ ຜູ້ນັ້ນນັ້ນຮັກເມຍແຮງອີ່ຫຼີ ກໍວ່າຈັ່ງເຮັດຊ່ອຍວຽກເຮືອນວຽກຊານເນາະ ເພາະວ່າສ່ວນຫຼາຍເພິ່ນກໍຊິມີແຕ່ອອກໄຮ່ອອກສວນ ໄປທາງໄຮ່ທາງສວນ ແມ່ນບໍ່ນ້ອງນີ້? ແມ່ນ. ກັບວຽກກາງຄືນເທົ່ານັ້ນ ຫຼັກໆໜັກໆແຫຼະ. ແບບຟືນເດ້ຊະ ແບບຟືນນີ້ຜູ້ຍິງບໍ່ໄປຫາແບກຫາຫຍັງມາ? ແມ່ນ ຜູ້ຍິງ. ຜູ້ຍິງເນາະ. ໜັກໆ ຜູ້ຍິງເດ້ພີ່ນ້ອງເອີຍ. ພາຟືນ ໜຶ້ງເຂົ້າ ເປົ່າໄຟ ຕັກນ້ຳເນາະ ບ່າວໄທ. ແມ່ນ. ຖືວ່າສົມຄວນ. ອັນນ່າ ຄືແບບຢູ່ໃນເຂດຊົນນະບົດໝູ່ບ້ານຂອງຊຸນ້ອງນີ້ ແບບຄືສ່ວນຫຼາຍນີ້ອາຫານການກິນນີ້ໄດ້ຊື້ຢູ່ບໍ່ນ້ອງ ຫຼືວ່າແນວໃດ? ບໍ່ ຫາເອົາຕາມທຳມະຊາດ. ມື້ໃດຫາບໍ່ໄດ້ກໍບໍ່ໄດ້ກິນເນາະ. ແມ່ນ. ມື້ໃດຫາບໍ່ໄດ້ ໄດ້ກິນຫຍັງບັດນີ້? ເອົາ ຈ້ຳ ກິນແຈ່ວ. ຈ້ຳແຈ່ວ. ຈ້ຳແຈ່ວໝາກເຜັດເອົາ. ເອົາ ເວົ້າສ່ວນຫຼາຍນີ້ເຄີຍໄດ້ກິນອາຫານຢູ່ບໍ່? ສ່ວນຫຼາຍເຄີຍໄດ້ກິນບໍ່ ຫຼືວ່າບໍ່ໄດ້ກິນ? ບາງເທື່ອກໍໄດ້ກິນ ບາງເທື່ອບໍ່ໄດ້ກິນ. ສ່ວນຫຼາຍ ກິນແຕ່ຜັກກັບໜໍ່ໄມ້. ຫຼັກໆນີ້ແມ່ນຫຍັງອາຫານນີ້? ເອົາ ໜໍ່ໄມ້. ໜໍ່ໄມ້. ແມ່ນ. ໜໍ່ໄມ້ກັບຜັກ. ໂອ້ ແມ່ນ. ຜັກນີ້ຄືອອກສວນແລ້ວກໍຫາເກັບມາເລີຍ. ແມ່ນ. ບໍ່ ສ່ວນຫຼາຍບໍ່ໄດ້ຊື້ຢູ່ຕະຫຼາດເນາະ. ໜໍ່ໄມ້ນີ້ມາເຮັດແນວໃດກິນ? ໜໍ່ໄມ້ນີ້ມາແກງມາໄອ້ສັງບໍ່? ແກງ ມາແກງມາຕົ້ມ. ແມ່ນ ແລ້ວກະເຮັດ ເຮັດແຈ່ວ ເຮັດຫຍັງ? ເຮັດໜໍ່ ເຮັດອອມ ເຮັດໝົກ ໝົກ. ແມ່ນ ເຮັດໝົກ ໝົກໜໍ່ໄມ້ ຖືວ່າເປັນເມນູຫຼັກຂອງທາງເພິ່ນພີ່ນ້ອງເອີຍ ເພາະວ່າອອກໄຮ່ອອກສວນກໍອາໄສ ແບບເພິ່ນຫາມາແຕ່ສວນເລີຍນະ ເອົາມານະ. ຍາມໃດຊັ້ນຈັ່ງໄດ້ກິນອາຫານແຊບ ຫຼືວ່າແບບກິນຊີ້ນກິນຫຍັງນະ ເປັນແບບໃດ? ຍາມເທດສະການໃດ ຫຼືວ່າແບບ ຄັນມີເງິນ ຍາມເຂົາເຮັດຮີດ ແບບເຂົາກິນຫຍ້າ ເຂົາຈຳຮີດກໍມີຄືກັນ ກິນ. ອໍ ຊື້ເອົາເນາະ. ແມ່ນ ບາງທີກໍ ຄັນແບບບໍ່ມີຮີດຊື້ເອົາ ຄັນມີເງິນ ຄັນບໍ່ມີແລ້ວກໍແລ້ວ ບໍ່ໄດ້ກິນ. ອໍ ເພາະວ່າມັນກໍຫ່າງໄກຈາກຕະຫຼາດຢູ່ເນາະ ບ່າວຜູ້ໄທເນາະ. ແມ່ນໆ ແຕ່ນີ້ຫາເມືອງກໍປະມານ ໄກເຕີບນະ 10 ກິໂລເນາະ. ແມ່ນໆ ກໍຄືວ່າມັນບໍ່ຊິໄດ້ໄປພີ່ນ້ອງເອີຍ. ສ່ວນຫຼາຍມັນບໍ່ມີເງິນຊິໄປຊື້ຫັ້ນລະ ສ່ວນຫຼາຍເບິ່ງຢູ່ໃນເຂດຊົນນະບົດເນາະ. ແມ່ນ. ແຕ່ຫາໄດ້ຫາກິນແຖວໆນີ້ແຫຼະພີ່ນ້ອງ ເປັນໜໍ່ໄມ້ໜໍ່ຕອກບໍ່ ເປັນຜັກເປັນຫຍ້ານຳຫ້ວຍນຳຮ່ອງນີ້ແຫຼະ. ພີ່ນ້ອງ ເຄີຍບໍ່ບາງມື້ແບບວ່າອົດອາຫານເນາະ? ລົມລົດຈັກໄທ. ອັນນັ້ນອີກອັນໜຶ່ງ ຄືວ່າຊິຖາມ ເພາະວ່າໄປຫຼາຍບ່ອນເຫັນເພິ່ນວ່າ ເວົ້າເລື່ອງແຕ່ງງານນີ້ ຄືສົມມຸດວ່າເພິ່ນມີເມຍສອງນັ້ນ ແບບໃດເພິ່ນເອົາ ຕັ້ງເອົາຜູ້ອື່ນບໍ່ ຫຼືວ່າເປັນເອື້ອຍເປັນນ້ອງກັນ ຫຼືວ່າແບບໃດບໍ່ ຫຼືວ່າເພິ່ນເອົາມາແຕ່ບ່ອນອື່ນບໍ່ ຫຼືວ່າມີແຕ່ໃນຄອບຄົວດຽວກັນແດ່? ບາງເທື່ອກະເອົາມາແຕ່ບ່ອນອື່ນ ບາງເທື່ອຄອບຄົວດຽວກັນກໍມີ. ອໍ ເອົາຢູ່ໃນຄອບຄົວກັນດຽວກັນກໍເອົາ. ແບບ ເປັນແບບໃດ ເປັນແບບໃດ? ເອົາ ລັກສະນະ ສົມມຸດວ່າຊຸມເຈົ້າແບບສອງເອື້ອຍນ້ອງ ຫຼືວ່າພີ່ນ້ອງເອົາກັນບໍ່ ຫຼືເປັນແບບໃດ? ເຄີຍມີບໍ່ ພີ່ນ້ອງເອົາກັນ ເຄີຍມີບໍ່? ບໍ່ເຄີຍ. ບໍ່ເຄີຍບໍ່? ເຄີຍ ມີແຕ່ຜູ້ອື່ນມາເອົາເອື້ອຍເອົານ້ອງ ແລ້ວມາເອົາກັນຕໍ່ບໍ່? ແມ່ນ. ຕົວຢ່າງວ່າ ຄືວ່າແບບວ່າ ຄືເຫັນເນາະ ບ່າວໄກ່ເນາະ ຄືເຫັນຢູ່ໃນເຂດຊົນນະບົດ ຄືວ່າແບບວ່າ ຖ້າວ່າພີ່ນ້ອງເຮົາເສຍເນາະ ຕົວຢ່າງເສຍແລ້ວໃຫ້ນ້ອງເຮົາສືບຕໍ່ເອົາຕໍ່ເລີຍກໍໄດ້ບໍ່? ໄດ້. ໄດ້ບໍ່? ຄັນເຂົາມັກ ຄັນເຂົາມັກຮັກກັນ. ຄັນເຂົາມັກນີ້ເອົາເນາະ. ອໍ ສະແດງວ່າຕ້ອງທາງຝ່າຍຍິງ ຫຼືຝ່າຍໃດຝ່າຍໜຶ່ງພໍໃຈເນາະ. ພໍໃຈແລ້ວຈັ່ງເອົາກໍໄດ້. ອໍ ຖ້າສົມມຸດວ່າຜູ້ໃຫຍ່ແບບບັງຄັບໃຫ້ເອົາເດ້ ຊັ້ນຈະເປັນບໍ່ ຫຼືວ່າແບບໃດ? ຖ້າບໍ່ມັກນີ້ ຜູ້ໃຫຍ່ບັງຄັບໃຫ້ເອົາກໍເອົາບໍ່? ບໍ່ຮູ້ຄືກັນ. ອໍ ເຄີຍເຫັນເນາະ. ໂອ້ ສ່ວນຫຼາຍມີແຕ່ແບບຄວາມເຕັມໃຈເນາະ. ອັນນ່ານ້ອງ ສະແດງວ່າຮີດຂອງຊຸນ້ອງນີ້ແບບວ່າ ຖ້າວ່າແບບຍາດຕິພີ່ນ້ອງເສຍເນາະ ແບບໃຫ້ຍາດຕິພີ່ນ້ອງມາສືບທອດເອົາຕໍ່ກໍໄດ້ເນາະ. ໄດ້. ໄດ້ເນາະ. ອໍ ເຕັມໃຈ ຖ້າວ່າເຕັມໃຈເລີຍເອົາໄດ້ເນາະ. ແມ່ນ. ສົມມຸດວ່າຄືຊຸມນ້ອງຍັງໜຸ່ມຈັ່ງຊີ້ ແຕ່ຜູ້ນັ້ນລາວເຖົ້າໆແລ້ວຊິເອົາບໍ່? ບໍ່ເອົາ. ແບບສືບ ບໍ່ຢາກສືບເນາະ ບໍ່ຢາກສືບຕໍ່ ບໍ່ຢາກສືບກໍໄດ້ເນາະ. ແມ່ນ. ອໍ ຖ້າວ່າ ສະແດງວ່າ ສືບກໍໄດ້ ບໍ່ຢາກສືບກໍໄດ້. ແມ່ນ. ຄິດວ່າສ່ວນຫຼາຍແຫຼະ ສົມວ່າຢູ່ສາມຄົນເນາະ ຜູ້ໜຶ່ງເສຍຊະ ແລ້ວໃຫ້ຜູ້ໜຶ່ງມາສືບຕໍ່ ແນວໃດກໍຕ້ອງໄດ້ເອົາຊີ້ ກໍບໍ່ແມ່ນເນາະ ຕ້ອງໄດ້ເຕັມໃຈຄືກັນ. ແມ່ນ ຕ້ອງໄດ້ເຕັມໃຈ ຄັນບໍ່ເຕັມໃຈບໍ່ເອົາກໍໄດ້. ອໍ ບັງຄັບບໍ່ໄດ້. ໂອ້ ຄິດວ່າເປັນແບບບັງຄັບ ບໍ່ແມ່ນພີ່ນ້ອງເອີຍ. ສ່ວນຫຼາຍນີ້ກະ ສ່ວນໜ້ອຍເດ້ເນາະ ຊິແບບສືບກັນເນາະ. ສ່ວນໜ້ອຍເນາະ ບໍ່ ມີບໍ່ ມີຫຼາຍໃນບ້ານນີ້? ບໍ່ມີ ບໍ່ມີເນາະ. ໂອ້ ແຕ່ວ່າເຄີຍເຫັນຢູ່ເດ້ ແບບເຄີຍໄດ້ຍິນຢູ່ເດ້ ຈັ່ງໃດ ແບບເລື່ອງແບບເຂົາເຈົ້າສືບກັນນີ້. ມີບໍ່? ມີບໍ່? ມີ ຢູ່ໃສ? ຢູ່ບ້ານນີ້ມີບໍ່? ແມ່ນ. ນ່າ ເຫັນບໍ່ພີ່ນ້ອງ ມີອີ່ຫຼີເນາະ. ແບບໃດ? ແບບໃດ? ເອົາແບບໃດ? ແບບລາວເອົາແບບໃດ? ຄົນເສຍບໍ່? ອ້າຍລາວເສຍ. ອ້າຍລາວເສຍ. ແມ່ນ. ຍັງແຕ່ເມຍ. ແມ່ນ ຍັງແຕ່ເມຍ ແລ້ວກໍນ້ອງຊາຍລາວອີກເອົາ. ໂອ້ ນ້ອງຊາຍສືບເອື້ອຍໃພ້ເລີຍ. ແມ່ນ. ສືບຈາກອ້າຍເນາະ. ແມ່ນ. ຫຼືວ່າເອົາຕໍ່ຈາກອ້າຍພີ່ນ້ອງເອີຍ. ຄິດວ່າມີແຕ່ຝ່າຍຍິງ ຝ່າຍຊາຍກໍເອົາໄດ້ຄືກັນເນາະ. ສະແດງວ່າໃຫ້ນ້ອງຊາຍສືບເລີຍ. ແມ່ນ. ລາວແບບເສຍຈັກປີແລ້ວ ດົນແລ້ວບໍ່? ເອີ ດົນແລ້ວເນາະ. ແຕ່ຈຸຂ້ອຍຍັງບໍ່ເກີດ. ແມ່ນ. ໂອ້ ແລ້ວເຂົາເຈົ້າສືບເລີຍ. ໂອ້ ເປັນໄປໄດ້ພີ່ນ້ອງເອີຍ. ຄືສົມມຸດວ່າເພິ່ນເປັນສອງອ້າຍນ້ອງກັນ ໂອ້ ສອງເອື້ອຍນ້ອງກັນແບບນີ້ ແບບເອົາເບິດສອງເລີຍກໍໄດ້ບໍ່? ສົມມຸດວ່າເອົາ ເຄີຍມີບໍ່? ໄດ້ ຄັນຄວາມເຕັມໃຈເນາະ. ເອົາໄດ້ ແຕ່ວ່າ ເອົາ ຍົກຕົວຢ່າງ ຊຸມເຈົ້ານີ້ເອົາ ບໍ່ໄດ້ບໍ່? ວ້າວ ສົມມຸດວ່າມີຄົນມັກເຈົ້ານີ້ ເຈົ້າກໍມັກເຂົາເບິດສອງຄົນນີ້ ເອົາໄດ້ບໍ່ ຢູ່ນຳກັນ? ຊຸມເຈົ້າຊິບໍ່ຜິດກັນບໍ່? ຜິດກັນແຫຼະເນາະ. ຜິດກັນ. ຜິດກັນແບບໃດ? ເອົ້າ ຜິດກັນເຮັດວຽກບໍ່? ຜິດກັນເຮັດຫຍັງ? ຕ້ອງໄດ້ແບ່ງແນ່ເນາະ. ສົມມຸດວ່າ ມື້ນີ້ນອນຢູ່ເຮືອນນ້ອງດີເນາະ ມື້ອື່ນນະໄປນອນຢູ່ເຮືອນນ້ອງເມິກບໍ່ ຈັ່ງຊີ້ ນອນແຕ່ລະຫ້ອງ ແຕ່ລະຫ້ອງແມ່ນບໍ່? ແມ່ນ ຕ້ອງໄດ້ປ່ຽນຫ້ອງເນາະ. ແມ່ນ. ໂອ້ ສົມມຸດວ່າໄປນອນຢູ່ເຮືອນເຈົ້າສອງສາມຄືນເລີຍບໍ່ໄດ້ບໍ່ ນ້ອງເມິກ? ບໍ່ໄດ້ ບໍ່ໄດ້ເນາະ. ໂອ້ ສະແດງວ່າຕ້ອງໄດ້ໝູນປ່ຽນຄູ່ມື້ເນາະ. ແມ່ນ. ພີ່ນ້ອງເອີຍ ປິ່ນແບບນີ້ ຄືບໍ່ໄປລວມກັນເລີຍຊັ້ນເນາະ? ຄືບໍ່ຢູ່ນຳກັນ? ນອນລວມແລ້ວເປັນຫຍັງ? ຍາກ ມັນຍາກເນາະ. ຍາກປານໃດເອົາ? ມັນຍາກ ຍາກເຮັດວຽກ ຍາກເຮັດວຽກ. ຍາກເຮັດວຽກເນາະ ຕ້ອງໄດ້ຢູ່ຄົນລະບ່ອນ. ອ້າວ ບັດຄືເຫັນແບບ ມີແບບຜົວໜຶ່ງເມຍສອງນະ ເຂົາຄືຢູ່ນຳກັນ ເຂົາຢູ່ແບບໃດເນາະ? ເຂົາຢູ່ຫ້ອງຕ່າງ. ຫ້ອງຄົນລະຫ້ອງເນາະ. ຕ່າງບໍ່? ແມ່ນ. ໂອ້ ເພາະວ່າເຫັນທາງຕາໂອຍເນາະ ເວົ້າໄດ້ເນາະ. ແມ່ນໆ ເພິ່ນກໍຢູ່ເຮືອນຫຼັງດຽວກັນ ບໍ່ຮູ້ວ່າຢູ່ແບບໃດ. ໜ້າຈະແມ່ນຢູ່ຄົນລະຫ້ອງລະ. ຢູ່ເຮືອນດຽວກັນແຕ່ຫ້ອງຕ່າງ. ສະແດງວ່າລອຍເນາະ ແບບລອຍເອົາແບບແມວນີ້ແຫຼະເນາະ. ແມ່ນ. ແມວຈະກິນປາປີ້ງນີ້ແຫຼະພີ່ນ້ອງ. ເພິ່ນກໍຕ້ອງໄດ້ຈັດຄິວຄືກັນໄດ໋ເນາະ ບ່າວໄທແມ່ນບໍ່? ແມ່ນໆ ມື້ນີ້ຢູ່ບ່ອນນີ້ ມື້ອື່ນໄປບ່ອນໃໝ່ຫັ້ນນະ ລ້ຽນໄປຊັ້ນເນາະ. ໂອ້ ສະແດງວ່າຢູ່ນຳກັນບໍ່ໄດ້ສອງຄົນເຈົ້າເນາະ. ແມ່ນ. ຢ້ານຜິດກັນ. ແມ່ນ. ເພິ່ນຢ້ານຜິດກັນ ຢ້ານຢູ່ນຳຜູ້ໃດຜູ້ໜຶ່ງຫຼາຍກວ່າ ພີ່ນ້ອງເອີຍ ຢ້ານບໍ່ໄດ້ວຽກເນາະ ເພິ່ນວ່າ. ນ້ອງດີກັບນ້ອງເມິກ ເພິ່ນວ່າຢູ່ນຳກັນບໍ່ໄດ້ ເພິ່ນວ່າ ເອົາບໍ່ໄດ້ ເພິ່ນວ່າ. ວ່ານີ້ຄືວ່າຄ່ຳໆເລີຍ ຈັກໜ້ອຍບໍ່ ຊຸມນ້ອງຊິໄປ ຫຼືວ່າແນວໃດ? ໄປ. ໄປບໍ່ຈັກໜ້ອຍ? ແມ່ນ. ຊິອາບນ້ຳອີກເນາະ ປົກກະຕິກໍຕ້ອງໄດ້ອາບນ້ຳ ຍາມລະສອງສາມມື້ອາບເທື່ອໜຶ່ງບໍ່? ບໍ່ ອາບຕະຫຼອດ. ອາບຕະຫຼອດບໍ່? ແມ່ນ. ຊຸມນ້ອງໄປອາບຢູ່ໃສຊະ? ອາບຢູ່ຫ້ວຍ. ຢູ່ຫ້ວຍພຸ້ນ. ໂອ້ ຄືເວົ້າເປັນຕາໄປເບິ່ງເລີຍ. ຄ່ຳແມ່ນບໍ່ ຊຸມນ້ອງໄປນະ ຫຼືວ່າຈັກໜ້ອຍນີ້? ຈັກໜ້ອຍຊິໄປ. ໂອ້ ນ້ອງເມິກໄປໃສເດ້ ນ້ອງເມິກ? ສ່ອງຫາຜູ້ບ່າວບໍ່? ນ້ອງສາວ. ນ້ອງສາວບໍ່? ໂອ້ ໃຫ້ໄປເອົານ້ອງສາວບໍ່? ນ້ອງສາວມາ. ເອົາ ພີ່ນ້ອງເອີຍ ຫຼັກໆ ກໍເຮົາໂຊກັນດົນເຕີບແລ້ວເນາະ ບ່າວໄທເນາະ ກ່ຽວກັບວ່າ ແມ່ນໆ ການສ້າງຄູ່ສ້າງຄອງ ຫຼັງຈາກເອົາຜົວໄປແລ້ວ ທາງນີ້ເພິ່ນບໍ່ເຄີຍແບບວ່ານອກມົກນອກໃຈຫັ້ນແຫຼະ ບໍ່ເຄີຍແບບມີຜູ້ອື່ນດອກ ຫຼັງຈາກທີ່ວ່າແຕ່ງງານໄປແລ້ວ ເພາະວ່າຢ້ານຜິດຮີດເພິ່ນ ຊື່ສັດຕໍ່ຄວາມຮັກ ຕໍ່ຄອບຕໍ່ຄົວຫັ້ນແຫຼະ ໃຜໄດ້ໄປ ຫຼືວ່າແຕ່ງໄປກໍບໍ່ມີວ່າຄຳວ່າຜິດຫວັງ ພີ່ນ້ອງເອີຍ ເພາະວ່າຮັກດຽວໃຈດຽວ. ຖືວ່າຈິງຈັງເນາະ. ຈິງຈັງຈິງໃຈໃນວຽກເຮືອນວຽກຊານ ວຽກກາງເວັນວຽກກາງຄືນ ເພິ່ນ ຮຽບຮ້ອຍເບິດ ຮຽບຮ້ອຍ ແບບສຸດຍອດ ພີ່ນ້ອງເອີຍ. ຖາມຫຼາຍແລ້ວ ບ່າວໄກ່ ມີແຕ່ຂໍອະນຸຍາດປິດຄລິບກ່ອນເນາະ. ຂໍອະນຸຍາດເນາະ ປິດຄລິບ ພີ່ນ້ອງເອີຍ ເພາະວ່ານ້ອງໆ ເພິ່ນກໍຢາກໄປຫາເຮັດວຽກເຮັດງານ ມັນ 4 ໂມງເຢັນ 5 ໂມງເຢັນແລ້ວ. ແມ່ນໆ ເຮົາກໍບໍ່ຢາກລົບກວນເພິ່ນຫຼາຍ ເຮົາກໍຊິຄ່ອຍໆ ໄປເລາະຖ່າຍເພິ່ນເຮັດນັ້ນເຮັດນີ້ແຫຼະ ໃຫ້ພີ່ໃຫ້ນ້ອງເບິ່ງ. ຄລິບນີ້ກໍຊິປິດໄປສ່ຳນີ້ກ່ອນເນາະ ບ່າວໄທເນາະ. ແມ່ນໆ ຊິໄດ້ຂໍອະນຸຍາດປິດຄລິບກ່ອນເດີ ພໍ່ແມ່ພີ່ນ້ອງເນາະ. ຈັ່ງພໍ້ກັນ ບາຍບາຍ. ບາຍບາຍ. ພໍ້ກັນຄລິບໜ້າເດີ. ຄລິບໜ້າ ພີ່ນ້ອງ. ຄລິບໜ້າເດີ FC ທຸກຄົນ. ໂອ້.